ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງວ່າໃນມື້ນີ້ກໍມີຂ່າວຕ່າງປະເທດທີ່ຫຼາກຫຼາຍມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໃນຂ່າວທຳອິດນີ້ຈະພາບັນດາທ່ານມາຕິດຕາມຮັບຊົມຂ່າວ ປະທານສະພາແຫ່ງຊາດຫວຽດນາມເຂົ້າຮ່ວມກອງປະຊຸມໄອປາ 46 ທີ່ມາເລເຊຍ. ໃນລະຫວ່າງວັນທີ 16 ຫາ 20 ກັນຍາ 2025 ທ່ານ ເຈິນ ແທງເມິນ ປະທານສະພາແຫ່ງຊາດສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະຜູ້ແທນຂັ້ນສູງ ໄດ້ເດີນທາງເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 46 ຂອງສະພາແຫ່ງຊາດ ລະຫວ່າງສະພາແຫ່ງຊາດອາຊຽນ ຫຼື ໄອປາ ຄັ້ງທີ 46 ແລະ ຖືໂອກາດດັ່ງກ່າວຢ້ຽມຢາມມາເລເຊຍຢ່າງເປັນທາງການ. ການຢ້ຽມຢາມມາເລເຊຍຢ່າງເປັນທາງການຄັ້ງນີ້ ໄດ້ຢືນຢັນຄວາມຕັດສິນໃຈຂອງຫວຽດນາມ ເພື່ອຊຸກຍູ້ການພົວພັນຄູ່ຮ່ວມມືຍຸດທະສາດຮອບດ້ານກັບມາເລເຊຍໃຫ້ເລິກເຊິ່ງ, ແທ້ຈິງ ແລະ ມີປະສິດທິຜົນ, ພ້ອມທັງຕີລາຄາສູງນະໂຍບາຍສະເໝີຕົ້ນສະເໝີປາຍຂອງຫວຽດນາມ ໃນການເອົາໃຈໃສ່ເປັນສຳຄັນການພົວພັນກັບບັນດາປະເທດບ້ານໃກ້ເຮືອນຄຽງ ແລະ ອາຊຽນ. ເຊິ່ງມາເລເຊຍແມ່ນໜຶ່ງໃນປະເທດຄູ່ຮ່ວມມືເສດຖະກິດແຖວໜ້າຂອງຫວຽດນາມ, ເພື່ອຢືນຢັນຄືນໃໝ່ຄຳໝັ້ນສັນຍາຂອງຫວຽດນາມໃນການຮ່ວມມືກັບມາເລເຊຍ ແລະ ບັນດາປະເທດສະມາຊິກອາຊຽນ ເພື່ອສ້າງປະຊາຄົມອາຊຽນແບບຍືນຍົງ, ເປັນເອກະພາບ ແລະ ໝັ້ນຄົງເຂັ້ມແຂງ, ເສີມຂະຫຍາຍບົດບາດໃຈກາງຂອງອາຊຽນ. ທີ່ກອງປະຊຸມຄັ້ງນີ້, ຫວຽດນາມໄດ້ຍົກບັນດາຂໍ້ສະເໜີ ແລະ ຂໍ້ລິເລີ່ມ ເພື່ອແນໃສ່ຊຸກຍູ້ການຮ່ວມມືໃນພາກພື້ນ ແລະ ບົດບາດການປະກອບສ່ວນຂອງການທູດຂອງລັດຖະສະພາ, ເຊິ່ງຈະຍົກໃຫ້ເຫັນບົດບາດຂອງລັດຖະສະພາອາຊຽນ ໃນການຊຸກຍູ້ບັນດາຈຸດໝາຍລວມ ແລະ ແບບຍືນຍົງ, ສອດຄ່ອງກັບວິໄສທັດສ້າງປະຊາຄົມອາຊຽນຮອດປີ 2045, ຈະຊຸກຍູ້ການມີສ່ວນຮ່ວມຢ່າງຫ້າວຫັນ ແລະ ການປະສານງານຢ່າງໃກ້ຊິດລະຫວ່າງບັນດາລັດຖະສະພາອາຊຽນ ເພື່ອຮ່ວມກັນສ້າງປະຊາຄົມແບບຍືນຍົງ ແລະ ເພີ່ມທະວີການຮ່ວມມືກັບບັນດາຄູ່ຮ່ວມມືໃນພາກພື້ນ ແລະ ທົ່ວໂລກ, ເພື່ອຍົກສູງບົດບາດຂອງລັດຖະສະພາໃນການສ້າງປະຊາຄົມອາຊຽນໃນຊຸມປີຕໍ່ໜ້າ, ມຸ່ງໄປເຖິງວິໄສທັດອາຊຽນ 2045. ວັນທີ 16 ກັນຍາ 2025 ຄະນະປະຈຳການທະຫານສູນກາງໄດ້ດຳເນີນກອງປະຊຸມກວດກາ ແລະ ປະກອບຄຳເຫັນໃສ່ຫຼາຍເນື້ອໃນວຽກງານ, ໂດຍການເປັນປະທານຂອງພົນເອກ ຟານ ວັນຢາງ ລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມໄດ້ທົບທວນຄືນ, ປຶກສາຫາລື ແລະ ຕັດສິນໃຈກ່ຽວກັບບາງບັນຫາທີ່ສຳຄັນ. ໜຶ່ງໃນບັນດາເນື້ອໃນການເຮັດວຽກຂອງຄະນະປະຈຳການທະຫານສູນກາງ ກວດກາ ແລະ ສົມທົບກັນກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄລຍະ 2025 ຫາ 2030, ເຊິ່ງກອງປະຊຸມໄດ້ລາຍງານກ່ຽວກັບການຜັນຂະຫຍາຍການເຄື່ອນໄຫວກະກຽມຄຸນນະພາບການເຄື່ອນໄຫວກອງປະຊຸມໃຫຍ່ຄັ້ງທີ 12. ຄະນະນຳທຸກຂັ້ນໄດ້ຕາງໜ້າໃນການຈັດຕັ້ງ ແລະ ປະຕິບັດແຜນການມາຮອດປັດຈຸບັນ. ການກະກຽມທັງໝົດໄດ້ສຳເລັດໂດຍພື້ນຖານ. ພ້ອມກັນນັ້ນ, ຄະນະປະຈຳພັກການທະຫານສູນກາງໄດ້ປຶກສາຫາລື ແລະ ເຫັນດີກ່ຽວກັບວຽກງານການກະກຽມໃຫ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເປັນຕົ້ນແມ່ນກວດກາ ແລະ ສະຫຼຸບບັນດາຮ່າງເອກະສານ, ກວດກາຄືນວຽກງານຮັບປະກັນຄວາມໝັ້ນຄົງ ແລະ ຄວາມປອດໄພໃຫ້ແກ່ກອງປະຊຸມ, ການຈັດຕັ້ງຂໍ້ມູນຂ່າວສານ ແລະ ການໂຄສະນາກ່ອນ, ໃນລະຫວ່າງ, ກ່ອນ ແລະ ຫຼັງກອງປະຊຸມ, ຮັບປະກັນການບໍລິການສຳລັບກອງປະຊຸມ, ຕົກລົງກ່ຽວກັບເວລາຈັດກອງປະຊຸມ, ວາລະຂອງກອງປະຊຸມໃຫຍ່, ທັງກອງປະຊຸມກະກຽມ ແລະ ກອງປະຊຸມທາງການ, ແນະນຳບຸກຄະລາກອນໃຫ້ແກ່ຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ ແລະ ວຽກງານສຳຄັນອີກຈຳນວນໜຶ່ງ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນການລາຍງານຂ່າວຕ່າງປະເທດທີ່ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.